ສະບາຍດີທຸກໆຄົນ, ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຫວ່ານຫາງຊ້າງເດີພີ່ນ້ອງເດີ. ນີ້ຫວ່ານຫາງຊ້າງ ມີສອງຊະນິດເດີພີ່ນ້ອງເດີ, ຫວ່ານຫາງຊ້າງ ແຕ່ຄຸນປະໂຫຍດ ສັບພະຄຸນອັນດຽວກັນເດີພີ່ນ້ອງເດີ. ນີ້ຕົວນີ້ກໍຊະນິດໜຶ່ງ ປູກນຳເຮືອນນຳຊານເຮົາກໍເປັນມົງຄົນໃຫ້ເຮືອນໃຫ້ຊານເຮົາໄດ້ພີ່ນ້ອງເອີຍ. ຖ້າວ່າເພິ່ນເປັນດອກບາດນີ້ເນາະ ຊິອຸດົມສົມບູນໄດ໋ ຄອບຄົວເຮືອນຊານເຮົາກໍໄດ້ເດີພີ່ນ້ອງເດີ. ຕາມຜູ້ເຖົ້າຜູ້ໂທເພິ່ນເວົ້າ ເຖົ້າແກ່ບູຮານເພິ່ນເວົ້າ ປູກຫວ່ານເຂົ້າ ຜູ້ບາງຄົນກໍຊິເອີ້ນຫວ່ານເຂົ້າເດີພີ່ນ້ອງ. ອັນຜູ້ເຖົ້າບູຮານເພິ່ນກໍ ຜູ້ບາງຄົນກໍຊິເອີ້ນຫວ່ານເຂົ້າ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ອັນໂດຍສະເພາະກໍແມ່ນໝາກໄຂ່ຫຼັງ ຜູ້ໃດເປັນໝາກໄຂ່ຫຼັງ ໄຂ່ຫຼັງບວມ ໄຂ່ຫຼັງອັ່ງນ້ຳ ຫຼືວ່າໄຂ່ຫຼັງອັກເສບເດີພີ່ນ້ອງເດີ ໃຫ້ເອົາມາຕົ້ມກິນເດີພີ່ນ້ອງເດີ. ໃຫ້ເອົາໃບຫວ່ານ ເອົາ ຖ້າວ່າມີສອງຊະນິດອັນນີ້ກໍເອົາຊະນິດໃດກໍໄດ້ມາຕົ້ມ ຕົ້ມໃສ່ກັບໝາກໄຂ່ຫຼັງໝູເດີພີ່ນ້ອງເດີ. ໝາກໄຂ່ຫຼັງໝູສອງໜ່ວຍ ຫວ່ານນີ້ກໍປະມານກຳມືໜຶ່ງ ຫຼືວ່າເຈັດແປດໃບ ຫຼືວ່າເຈັດໃບເດີ. ນີ້ລິເອົານີ້ ລິເອົາໃບມັນນີ້ ເຈັດໃບ ໝາກໄຂ່ຫຼັງສອງໜ່ວຍ ແລ້ວກໍມາຜ່າ ຜ່າຕົ້ມໃສ່ນ້ຳເຂົ້າ ນ້ຳເຂົ້າໝ້າເຮົາເດີ ນ້ຳເຂົ້າຊາວເຂົ້າຫັ້ນນະພີ່ນ້ອງ. ແລ້ວມາຕົ້ມກິນເຊົ້າແລງ ບໍ່ກິນຫຼາຍ ກິນມື້ໜຶ່ງສອງເທື່ອ ກິນເຊົ້າແລງອຸ່ນໆຫັ້ນລະ. ຕົ້ມໃສ່ກັນ ໃສ່ນ້ຳ 2 ລິດ ຕົ້ມກິນໃຫ້ມັນໝົດນ້ຳຫັ້ນເດີພີ່ນ້ອງເດີ. ໝາກໄຂ່ຫຼັງນີ້ຄັນໄປຟອກ ຄັນຢາກຟອກແລ້ວລະ ກໍຍັງດີເດ້ພີ່ນ້ອງເອີຍເດີ. ຈື່ຈຳນຳໄວ້ເດີ ບ່າວຖາວອນມາແນະນຳມາແບ່ງປັນໃຫ້ຮູ້ຈັກເດີພີ່ນ້ອງເດີ. ໝາກໄຂ່ຫຼັງນີ້ດີອີ່ຫຼີ ດີມາຫຼາຍຄົນແລ້ວເດີພີ່ນ້ອງເດີ. ນີ້ຫວ່ານເຂົ້າ ຫຼືວ່າຫວ່ານຫາງຊ້າງນີ້ ເອົາໄປກິນແລ້ວເດີພີ່ນ້ອງເດີ. ເຈັບຫຼັງ ເຈັບແອວ ເຈັບໜ່ວງ ເຈັບໜາວ ບໍ່ໄດ້ຢູ່ໄດ້ນອນຫັ້ນແຫຼະ ຄັນນັ້ນແຫຼະ ຫຼືວ່າແຂ້ງບວມຂາບວມແຫຼະ ເອົາມາຕົ້ມກິນແລ້ວເດີພີ່ນ້ອງເດີ. ນີ້ຫວ່ານຫາງຊ້າງ ຢ່າລືມເອົາມາປູກໄວ້ໃນເຮືອນໃນຊານ ກໍເປັນມົງຄົນໃຫ້ເຮົາໄດ້ເດີພີ່ນ້ອງເດີ. ຊິອຸດົມສົມບູນ ຊິຢູ່ເຢັນເປັນສຸກ. ຫວ່ານເຂົ້າ ຫວ່ານພະຍາເຂົ້າ ເຖົ້າແກ່ບູຮານເພິ່ນເວົ້າ. ນີ້ ປູກແລ້ວເພິ່ນເປັນດອກເດີ ມີແຕ່ແນວເຂົ້າມາແຫຼະ ເງິນຄຳກຳແກ້ວກໍໄດ້ ສິ່ງທີ່ບໍ່ດີແລ້ວບໍ່ໄດ້ເຂົ້າ ເພິ່ນປ້ອງກັນໄວ້ໃຫ້ເດີພີ່ນ້ອງເດີ. ອັນນີ້ບ່າວຖາວອນມາແນະນຳມາແບ່ງປັນ ເປັນວິທະຍາທານ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ຖ້າຜູ້ໃດເປັນພະຍາດດັ່ງກ່າວທີ່ເວົ້າມານະ ເອົາໄປກິນໄປໃຊ້ເດີພີ່ນ້ອງເດີ. ຫາມາປູກກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍ ຢູ່ດີມີແຮງກັນເດີພີ່ນ້ອງເດີ. ສາທຸ.